ສະບາຍດີພໍ່ແມ່ພີ່ນ້ອງປ້ອງປາຍ, ມື້ນີ້ເດີນທາງໄປແຂວງບໍ່ແກ້ວ, ມີຈຸດມຸ່ງໝາຍທີ່ຈະໄປເບິ່ງຄຸກ, ເຊິ່ງວ່າເປັນຄຸກຮ່ອງຮອຍປະຫວັດສາດອັນໜຶ່ງ, ເຊິ່ງວ່າເປັນສະຖານທີ່ເກົ່າແກ່, ສະຖານທີ່ໂບຮານແຫ່ງໜຶ່ງທີ່ຢູ່ໃຈກາງເມືອງຫ້ວຍຊາຍ ແຂວງບໍ່ແກ້ວເນາະ. ຖ້າຜູ້ໃດບໍ່ເຄີຍເຫັນ, ມື້ນີ້ເຮົາຈະພາໄປເບິ່ງວ່າຮ່ອງຮອຍປະຫວັດສາດຄຸກ, ເຊິ່ງວ່າເປັນຄຸກສະໄໝຝຣັ່ງຢູ່ກ່ອນປີ 1975 ພຸ້ນແຫຼະ. ປະຫວັດສາດເປັນຈັ່ງໃດນີ້ ຂ້າພະເຈົ້າກໍຍັງບໍ່ແນ່ໃຈວ່າຄວາມເປັນມາເປັນແນວໃດ. ດຽວເຮົາຈະໄປເບິ່ງໄປຊົມບັນຍາກາດນຳກັນ. ຕອນນີ້ເຮົາກໍມາຮອດທາງເຂົ້າໄປ ຈະມີຕົ້ນກົກໄຮໃຫຍ່ເນາະ ຢູ່ທາງ ປັດຈຸບັນແຖວນີ້ຈະກາຍເປັນໂຮງໝໍທະຫານ ແລ້ວກໍເປັນຄ້າຍທະຫານໝົດແລ້ວເນາະ. ແລ້ວກໍສະຖານທີ່ແຫ່ງນີ້ເພິ່ນກໍໄດ້ກາຍເປັນສະຖານທີ່ທ່ອງທ່ຽວທີ່ສຳຄັນທາງດ້ານປະຫວັດສາດຂອງແຂວງບໍ່ແກ້ວ ຫຼືວ່າຂອງເມືອງຫ້ວຍຊາຍ. ບັນຍາກາດກະຖືວ່າອະນຸລັກຮັກສາໄວ້ໄດ້ດີພໍສົມຄວນ. ເພິ່ນໄດ້ໃຫ້ພວກເຮົາໄປເບິ່ງ, ແຕ່ວ່າສະໄໝຕະກີ້ເພິ່ນວ່າສະຖານທີ່ແຫ່ງນີ້ຈະເປັນຄ້າຍທະຫານຝຣັ່ງ ຫຼືວ່າເປັນຄຸກ ກໍບໍ່ແນ່ໃຈວ່າເປັນຄຸກຂັງໃຜ ເຮົາກໍບໍ່ຮູ້ເນາະ. ແຕ່ວ່າກໍຍັງດີທີ່ວ່າເພິ່ນອະນຸລັກຮັກສາໄວ້ເປັນຮ່ອງຮອຍປະຫວັດສາດໃຫ້ລູກໃຫ້ຫຼານພວກເຮົາໄດ້ເບິ່ງໄດ້ຊົມ. ດຽວຈະເປັນຈັ່ງໃດ ເຮົາຈະໄປເບິ່ງທາງໃນນຳກັນເນາະ ວ່າມັນຈະມີອີ່ຫຍັງແດ່ ເພິ່ນຈະວາງສະແດງອີ່ຫຍັງແດ່ເນາະ. ເຮົາໄປເບິ່ງໄປຊົມນຳກັນເລີຍ. ຖືວ່າຕົ້ນໄມ້ນີ້ກໍມາຕັ້ງແຕ່ສະໄໝແຕ່ກີ້ພຸ້ນລະ, ຕາມເບິ່ງນີ້ຄິດວ່າໜ້າຈະໄດ້ຫຼາຍຮ້ອຍປີພໍສົມຄວນ. Kind of reminds me of her. A brand new bottle tucked away behind my seat. And if I get pulled over, I'll pretend it's not for me. There's a problem here, but it's not yours, it's his. And every day he'll wake up longing for your kiss. There's gotta be more to live for in a lonely town like this. The stores are closing and friends have lost their shirt. Although I know it's fucked up here, it probably could be worse. I count my blessings, I guess I'm lucky I've got the work. And it seems like we're happy, at least I know we were. There's so many things to be angry about. And my phone won't ring unless I call you out. But the kids seem good and that'll do for now. There's gotta be more in store for this lonely town. Set my hands down on the table and just breathe. No one's forcing me to stay, but I can't leave. And I keep doing what I can to find relief. Just stay with me. ດຽວເຮົາເຂົ້າໄປທາງໃນເນາະ, ບັນຍາກາດທາງໃນເພິ່ນຈະໄດ້ມີການອະນຸລັກຮັກສາໄວ້ ແລ້ວກໍໄດ້ຕົກແຕ່ງວັດຖຸບູຮານສະໄໝຕະກີ້ພຸ້ນແຫຼະ, ແລ້ວກໍມີປືນກົນ ເປັນ ເບິ່ງກ້ອນດິນຈີ່ ກໍບໍ່ແນ່ໃຈວ່າອັນນີ້ເປັນກ້ອນດິນຈີ່ດັ້ງເດີມບໍ່ ຫຼືວ່າເພິ່ນມາຣີຟອມ ຫຼືວ່າຕົກແຕ່ງຄືນມາໃໝ່ບໍ່ ອັນນີ້ກໍຍັງບໍ່ແນ່ໃຈ. ແຕ່ວ່າຕຶກໂຕອັນນີ້ເປັນຫໍຄອຍເນາະ, ເປັນຫໍຄອຍໄວ້ເບິ່ງ ໄວ້ລາດຕະເວນເບິ່ງ ຈັບເບິ່ງນັກໂທດຫຍັງຕ່າງໆ ທີ່ວ່າເປັນຫໍຄອຍໃນສະໄໝແຕ່ກີ້. ແລ້ວທາງໃນນີ້ເພິ່ນໄດ້ເຮັດ ປັດຈຸບັນນີ້ກໍກາຍເປັນກາເຟ ກາຍເປັນຮ້ານອາຫານ ຮ້ານກາເຟແຫ່ງໜຶ່ງ ຊຶ່ງໄດ້ມີການປະຍຸກມາຕົກແຕ່ງເປັນຮ້ານກາເຟ ທີ່ວ່າເໝາະສຳລັບຜູ້ໃດມັກຈະຖ່າຍຮູບແບບວິນເທດ ຫຼືວ່າແບບປະຫວັດສາດໜ້ອຍໜຶ່ງນີ້ ຖືວ່າສະຖານທີ່ນີ້ກໍເໝາະ ແລະ ເປັນການຖ່າຍແບບກິ່ນອາຍແບບສະໄໝບູຮານ ສະໄໝກ່ອນພຸ້ນແຫຼະ 70 ປີຫຼັງພຸ້ນແຫຼະ ປີ 1970 ກວ່າພຸ້ນແຫຼະ. ຫຼັງໆປີ 1970 ນີ້ກໍຖືວ່າເປັນສະຖານທີ່ໜຶ່ງທີ່ວ່າສຳຄັນຢູ່ເມືອງຫ້ວຍຊາຍ ແຂວງບໍ່ແກ້ວເນາະ ກໍບໍ່ໃກ້ບໍ່ໄກຈາກ ຖ້າໄປຢູ່ມຸມເທິງໆນີ້ກໍຈະສາມາດເຫັນວິວແມ່ນ້ຳຂອງ ແລະ ກໍສາມາດເບິ່ງຝັ່ງໄທ. ໂຕນີ້ເປັນທາງໃນກາຍເປັນຮ້ານກາເຟທີ່ວ່າຫຼູຫຼາພໍສົມຄວນເນາະ ມີຮ້ານກາເຟຫຼາກຫຼາຍເມນູຄືກັນ. ຖ້າຜູ້ໃດຈະໄປນັ່ງພັກຜ່ອນ ໄປນັ່ງສະບາຍໆຊົມວິວ ກໍສາມາດໄປໄດ້ ຫຼືວ່າຈະໄປນັ່ງຈິບກິນກາເຟກໍສາມາດໄປໄດ້ເນາະ. ຖືວ່າເພິ່ນເປີດທຸກມື້ ເພິ່ນເປີດທຸກມື້ພໍ່ແມ່ພີ່ນ້ອງ. ບັນຍາກາດທາງໃນ ໂຊກດີມື້ນີ້ຄົນບໍ່ຫຼາຍປານໃດ ກໍໄດ້ຖ່າຍສະບາຍໆ. ເຈົ້າເນາະ ເພິ່ນມີອາຫານຫຼາກຫຼາຍຊະນິດເນາະ ຖ້າຜູ້ໃດຢາກໄປພັກຜ່ອນ ຢາກໄປກິນອາຫານແບບຊິວໆ ຫຼືພັກຜ່ອນຊົມບັນຍາກາດເມືອງເກົ່າຂອງເມືອງຫ້ວຍຊາຍ ແຂວງບໍ່ແກ້ວ ກໍສາມາດໄປໄດ້ເນາະ ຫຼືວ່າເຂົາຮ້ອງ ໄທບ້ານແຖວນັ້ນເຂົາຮ້ອງວ່າຄຸກຝຣັ່ງຊັ້ນເດ້ ຢູ່ເມືອງຫ້ວຍຊາຍນີ້ແຫຼະ. ຖ້າຜູ້ໃດໄປກໍຢ່າລືມໄປແວະໄປອຸດໜູນເຂົາເຈົ້າແດ່ເນາະ ມີນ້ອງໆຫຼາຍຄົນທີ່ວ່າລໍໃຫ້ບໍລິການຢູ່. ເຈົ້າ ຂໍຂອບໃຈ. ຈັ່ງໃດກໍຝາກກົດ Subscribe ກົດຕິດຕາມເພື່ອເບິ່ງຄລິບໃນຕໍ່ໄປກັບພວກເຮົາໄດ້ເດີ. ຂໍຂອບໃຈ. There's a problem here, but it's not yours, it's his. And every day he'll wake up longing for your kiss. There's gotta be more to live for in a lonely town like this. The stores are closing and friends have lost their shirt. Although I know it's fucked up here, it probably could be worse. I count my blessings, I guess I'm lucky I've got the work. And it seems like we're happy, at least I